ນີ້ຄືຕົ້ນໄມ້ຂະຍຸງພີ່ນ້ອງ. ຫຼາຍຄົນມາປູກໄມ້ນີ້ ປູກໄມ້ປ່ານີ້ມັນບໍ່ໃຫຍ່ໄວ. ນີ້ ເບິ່ງນຳກັນພີ່ນ້ອງ ໄມ້ຂະຍຸງຕົ້ນນີ້ນີ້ ປູກ 5 ປີ ປູກ 5 ປີນີ້. ໂຕນີ້ປູກປີປາຍນີ້ ຂະຍຸງຄືກັນ ນີ້ຂະຍຸງປີປາຍ ເອົາມາປູກສັບກັບກົກທີ່ມັນໃຫຍ່ແລ້ວ ເອົາມາປູກສັບ. ນີ້ໄມ້ດູ່ 5 ປີ ຊິພາເບິ່ງໄມ້ດູ່ ປູກ 5 ປີມັນຊິໃຫຍ່ສ່ຳໃດ. ຊຸມນີ້ຕົ້ນໄມ້ທຳມະຊາດ. ພວກມັນແມ່ນເບິດ. ຂະຍຸງໄຮດຳໂຕນີ້ມັນກໍ 3 ປີ ກໍຖືວ່າມັນໃຫຍ່ສົມຄວນ ໄມ້ 3 ປີ ຂະຍຸງໄຮດຳ. ຂະຍຸງໄຮດຳນີ້ປູກຢູ່ໝ່ອງ 50 ຕົ້ນ ແຕ່ວ່າມັນຊິຍັງຈັກຕົ້ນບໍ່ທັນຮູ້ ບໍ່ທັນໄດ້ເບິ່ງ. ຊຸມນີ້ເປັນໄມ້ 2 ປີ ພວກໄມ້ 2 ປີເບິດ.